ສະຖານທູດອິນເດຍປະຈຳລາວຈັດກິດຈະກຳສະເຫຼີມສະຫຼອງວັນໂຍຄະສາກົນຄັ້ງທີ 11 ພາຍໃຕ້ຫົວຂໍ້ ໂຍຄະສຳລັບທຸກຄົນໃນໂລກ ແລະ ເພື່ອສຸຂະພາບຂອງທຸກຄົນ. ກິດຈະກຳດັ່ງກ່າວນີ້ຈັດຂຶ້ນໃນມື້ວັນທີ 21 ມິຖຸນາ 2025 ທີ່ນະຄອນຫຼວງວຽງຈັນ, ໂດຍມີທ່ານ ໂຢເກດວາ ສັງວານ ເອກອັກຄະລັດຖະທູດອິນເດຍ ປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ທ່ານ ວິລະວົງ ບຸນສຸກໄທ ຮອງປະທານເລຂາທິການຄະນະກຳມາທິການພາຣາລິມປິກແຫ່ງຊາດລາວ, ຫົວໜ້າກົມກິລາມວນຊົນພະລະ ແລະ ສິລະປະສຶກສາ ກະຊວງສຶກສາທິການ ແລະ ກິລາ, ພ້ອມດ້ວຍມວນຊົນໃນນະຄອນຫຼວງວຽງຈັນຫຼາຍກວ່າ 1,000 ຄົນເຂົ້າຮ່ວມ. ທ່ານ ໂຢເກດວາ ສັງວານ ໄດ້ກ່າວເຖິງຄວາມສຳຄັນຂອງໂຍຄະໂລກ ໃນການສົ່ງເສີມສຸຂະພາບທາງກາຍ ແລະ ຈິດໃຈ, ເຊິ່ງການສະເຫຼີມສະຫຼອງວັນໂຍຄະປີນີ້ ພາຍໃຕ້ຫົວຂໍ້ ໂຍຄະສຳລັບທຸກຄົນໃນໂລກ ແລະ ເພື່ອສຸຂະພາບຂອງທຸກຄົນ, ໂດຍເນັ້ນເຖິງຄວາມກ່ຽວຂ້ອງຂອງໂຍຄະ ແລະ ສຸຂະພາບຂອງຄົນໃນໂລກ ທີ່ເຊື່ອມຕໍ່ກັນໃນປັດຈຸບັນ. ນັບແຕ່ວັນທີ 21 ມິຖຸນາ 2016 ສະມັດຊາໃຫຍ່ອົງການສະຫະປະຊາຊາດໄດ້ຕົກລົງໃຫ້ເປັນວັນໂຍຄະສາກົນ. ນັບແຕ່ນັ້ນເປັນຕົ້ນມາ, ສະຖານທູດອິນເດຍ ແລະ ລັດຖະບານລາວໄດ້ຮ່ວມມືກັນຈັດສະເຫຼີມສະຫຼອງວັນໂຍຄະສາກົນທຸກໆປີ. ໂຍຄະເປັນຂອງຂວັນອັນລ້ຳຄ່າຂອງປະເພນີບູຮານຂອງອິນເດຍ ທີ່ມອບໃຫ້ແກ່ມະນຸດ. ການຫຼິ້ນກິລາໂຍຄະແມ່ນເພື່ອຜົນປະໂຫຍດຂອງທຸກຄົນ ແລະ ມີຜົນດີຕໍ່ສຸຂະພາບ, ເປັນການສ້າງຄວາມສາມັກຄີ, ເຮັດໃຫ້ຈິດໃຈມີຄວາມສະຫງົບ, ສຸຂະພາບດີ. ທ່ານ ວິລະວົງ ບຸນສຸກໄທ ກ່າວວ່າ, ການຈັດກິດຈະກຳສະເຫຼີມສະຫຼອງວັນໂຍຄະສາກົນ ປຽບເໝືອນບຸນມະໂຫລານທີ່ຍິ່ງໃຫຍ່ຂອງວົງຄະນະຍາດສາກົນ, ເຊິ່ງໄດ້ເລີ່ມສະເຫຼີມສະຫຼອງກັນມາຕັ້ງແຕ່ປີ 2016 ມາຮອດປັດຈຸບັນມີຜູ້ຝຶກຫຼິ້ນໂຍຄະເພີ່ມຂຶ້ນຢ່າງຕໍ່ເນື່ອງ. ພິເສດ ປີນີ້ ການສະເຫຼີມສະຫຼອງວັນດັ່ງກ່າວ ຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຈັດຂຶ້ນຢູ່ສີ່ແຂວງຄື ນະຄອນຫຼວງວຽງຈັນ, ແຂວງຫຼວງພະບາງ, ແຂວງວຽງຈັນ, ແຂວງສະຫວັນນະເຂດ ແລະ ແຂວງຈຳປາສັກ. ສະເພາະຢູ່ນະຄອນຫຼວງວຽງຈັນ ຈັດຂຶ້ນຢູ່ສາມຈຸດ. ມາສອນເນາະ ກ່ຽວກັບເລື່ອງໂຍຄະເນາະ ເພາະວ່າຫຼາຍຄົນຄິດວ່າໂຍຄະສະເພາະແຕ່ວ່າອອກກຳລັງກາຍເນາະ ແຕ່ວ່າບໍ່ແມ່ນເນາະ. ໂຍຄະແມ່ນລວມທັງສາມຢ່າງ ໜຶ່ງ ຮ່າງກາຍ ສອງ ລົມຫາຍໃຈ ສາມ ແລະ ຈິດໃຈເນາະ. ເຊິ່ງວ່າຈິດໃຈ ລົມຫາຍໃຈ ແລະ ຮ່າງກາຍ ມັນເຊື່ອມຕໍ່ກັນຢູ່ແລ້ວເນາະ. ເຊິ່ງວ່າຕອນນີ້ແມ່ນເຮົາຈະພາທຸກຄົນເນາະ ເຮັດໂຍຄະ ເຊິ່ງວ່າບໍ່ແມ່ນແຕ່ວ່າຮ່າງກາຍແຂງແຮງເນາະ ແຕ່ວ່າສຸຂະພາບຈິດທີ່ດີພ້ອມເນາະ. ຄືປັດຈຸບັນນີ້ສຸຂະພາບຈິດກໍເປັນສິ່ງທີ່ສຳຄັນເນາະ. ເຮົາຕ້ອງນັ່ງສະມາທິ ຝຶກສະມາທິ ຝຶກຫາຍໃຈເນາະ ເພື່ອວ່າໃຫ້ເຮົາມີສຸຂະພາບຈິດທີ່ດີເນາະ ແລ້ວກະມີສຸຂະພາບຮ່າງກາຍທີ່ແຂງແຮງພ້ອມເນາະ. ເຊິ່ງວ່າຄືອາຈານເຮົາເວົ້າວ່າ ຮ່າງກາຍທີ່ປາສະຈາກໂລກໄພ ຈິດໃຈທີ່ປາສະຈາກຄວາມຄຽດ ຄວາມກັງວົນເນາະ ເຊິ່ງວ່າທຸກຄົນກໍຈະມີຄວາມສຸກ. ການສະເຫຼີມສະຫຼອງວັນໂຍຄະສາກົນ ເປັນກິດຈະກຳໂຄສະນາເຜີຍແຜ່ໃຫ້ໂຍຄະເປັນຂະບວນການຟົດຟື້ນກວ້າງຂວາງແຕ່ສູນກາງຮອດທ້ອງຖິ່ນ, ເນື່ອງຈາກໂຍຄະເປັນກິດຈະກຳໜຶ່ງທີ່ມວນຊົນທຸກເພດທຸກໄວ ທຸກຊັ້ນຄົນໃນສັງຄົມສາມາດເຂົ້າເຖິງໄດ້ງ່າຍ. ຈົນມາຮອດປີນີ້ແມ່ນ 11 ປີ ເປັນຄັ້ງທີ 11 ເນາະ ເຊິ່ງວ່າຮອດ 2025 ນີ້ ຄົນຮູ້ສຶກວ່າຄ່ອນຂ້າງຫຼາຍເນາະ ຫຼາຍ ແລະ ຄົນລາວກໍຕື່ນຮູ້ເນາະ ໃນການຮັກສາສຸຂະພາບ ໂດຍສະເພາະແມ່ນກິລາ ຫຼືວ່າການສອນເຮັດໂຍຄະເນາະ ເຊິ່ງວ່າເປັນຕົ້ນກຳເນີດມາຈາກປະເທດອິນເດຍ ເຊິ່ງຄົນລາວເຮົາກໍເລີ່ມເຂົ້າໃຈເນາະ ແລ້ວກໍເລີ່ມຝຶກໂຍຄະຫຼາຍຂຶ້ນເນາະ. ໂຍຄະເປັນການຫັດກາຍທີ່ເປັນປະໂຫຍດຫຼາຍຢ່າງຕໍ່ຄົນເຮົາ ເພາະສາມາດຊ່ວຍເສີມສ້າງພະລັງຈິດພະລັງກາຍ, ຜ່ອນຄາຍຄວາມຕຶງຄຽດຂອງຄົນເຮົາໃຫ້ມີຄວາມເຂັ້ມແຂງຂຶ້ນຕື່ມອີກ ແລະ ທັງເປັນການປະກອບສ່ວນເຂົ້າໃນການສົ່ງເສີມສັນຕິພາບ, ມິດຕະພາບ ແລະ ຄວາມຜາສຸກລະຫວ່າງບັນດາປະຊາຊາດຢູ່ໃນໂລກ.